ສຳລັບແພລດຟອມສ້າງລາຍໄດ້ EXE ແພລດຟອມເຂົາທຳກ່ຽວກັບການອອກອໍເດີຊື້ຂາຍ USDT ມີລາຍໄດ້ຈາກການອອກອໍເດີໃນການຊື້ຂາຍ ແລ້ວກະນຳລາຍໄດ້ຫານສອງກັບຜູ້ໃຊ້ງານ ຫຼືວ່າຜູ້ທີ່ລົງທຶນ. ລາຍໄດ້ທັງໝົດນີ້ມັນຈະຕາມແຜນໂຕນີ້ເລີຍ ຢູ່ 30 ເຮົາຈະໄດ້ວັນຢູ່ສອງເນາະ. ບາດນີ້ໃນການສ້າງກຳໄລແມ່ນ ມັນຈະຖືກຫານສອງກັບເຈົ້າຂອງແພລດຟອມ. ເຮົາໄດ້ຫານໃຫ້ທາງແພລດຟອມມັນ ເພາະວ່າຂອງໂຄງການມູນນິທິຕ່າງປະເທດເດ້. ໂອເຄ ດຽວວິທີການສະໝັກກໍບໍ່ຍາກ, ດຽວແອດຈະເຂົ້າໄປທີ່ໜ້າສະໝັກກັນເລີຍ. ຫາກເພື່ອນໆກົດລິ້ງສະໝັກເຂົ້າມາ ມັນຈະຂຶ້ນແບບນີ້ເນາະ. ໃຫ້ເຮົາເລືອກສະໝັກຜ່ານອີເມວເດີເພື່ອນໆ ເພາະວ່າເຮົາສາມາດລັອກອິນຢູ່ໃສກໍໄດ້ເນາະ. ຈາກນັ້ນແອດກໍຈະໃສ່ອີເມວລົງໄປເລີຍ ແບບນີ້. ເຮົາກໍຕັ້ງລະຫັດຜ່ານ ເອົາທີ່ເພື່ອນໆຈື່ໄດ້. ໃນນີ້ສອງຊ່ອງນີ້ແມ່ນຄືກັນ ໃຊ້ໃນການເຂົ້າສູ່ລະບົບ. ສ່ວນໃນຊ່ອງທີສາມນີ້ ມັນບອກວ່າ Create Withdraw ລະຫັດສຳລັບການຖອນ. ເພື່ອນໆກໍເອົາທີ່ຈຳໄດ້ ເອົາປະມານຫົກຕົວເດີ ເປັນຕົວເລກ. ຫຼັງຈາກນັ້ນເຮົາກໍມາໃສ່ຢູ່ຫວ່າງນີ້ ແກ້ແຄບຊາ ກໍຄືເອົາລະຫັດໂຕນີ້ມາໃສ່ 9953 9953 ແລ້ວກໍກົດເຊັນ ເພື່ອຮັບລະຫັດຈາກອີເມວ. ນີ້ ມັນຊິມີເວລານັບຖອຍຫຼັງ, ເຮົາກໍໄປເອົາລະຫັດໃນກ່ອງອີເມວມາໃສ່. ເຮົາໄປກວດເບິ່ງໃນກ່ອງຂະຫຍະ ອີເມວຂະຫຍະ. ນີ້ມັນມີເຂົ້າມາແລ້ວ ກໍຄືໂຕນີ້ ກົດເຂົ້າໄປເລີຍ 628081. ຈາກນັ້ນເຮົາກົດເຣຈິສເຕີເລີຍ. ເຫັນບໍ່? ຖ້າລົງທະບຽນສຳເລັດ ມັນຊິແບບນີ້ທຸກຄົນ. ອັນນີ້ມັນມີເວລານັບຖອຍຫຼັງ ກໍຄື Receive Activity ເຂົ້າມາເຕີມອີກນີ້ ຖ້າເຮົາເຕີມເລີຍນີ້ ເຮົາກໍຈະໄດ້ໂບນັດເພີ່ມເຕີມເນາະ. ອັນນີ້ເຮົາກົດປິດໄປກ່ອນ. ຕົວຢ່າງວ່າກົດໂຕນີ້ເປັນການແນະນຳບໍ? ດຽວທົດສອບເບິ່ງ. ອໍ ເປັນການໃຊ້ງານເນາະ, ເຮົາກໍບໍ່ໄດ້ຫຍຸ້ງຍາກ. ເຮົາເຂົ້າມາປຶບນີ້ ເຮົາຊິເຫັນໜ້າທຳອິດ ກ່ອນທີ່ເຮົາຈະທຳການຝາກຖອນຢູ່ໃນແພລດຟອມນີ້ ຫຼືວ່າສ້າງລາຍໄດ້ ມັນຕ້ອງມີການຢືນຢັນຕົວຕົນກ່ອນ. ເພື່ອນໆກໍກົດມາທີ່ໜ້າຮູບຄົນ ດຽວ ເນມ ອີຫຍັງ Authenticator ກົດເຂົ້າໄປປຶບ ເຫັນບໍ່? ເຂົາໃຫ້ເຮົາຢືນຢັນຕົວຕົນກ່ອນ. ເຮົາກໍໃສ່ເນມ ກໍຄືຊື່ເປັນພາສາຕາມບັດປະຊາຊົນ. ອັນນີ້ເປັນເລກບັດປະຊາຊົນເນາະ ໃນການຢືນຢັນ ເພາະວ່າໂຕນີ້ເຂົາປ້ອງກັນການສໍ້ໂກງ ຫຼືວ່າການປອມແປງເອກະສານໃນການທຳທຸລະກຳເນາະ. ແຕ່ວ່າກໍມີຄວາມປອດໄພຢ່າງໜຶ່ງ ເຮົາບໍ່ສາມາດປັບໄອດີ ຫຼືວ່າບໍ່ສາມາດໃຊ້ສອງບັນຊີໄດ້, ທຸກຄົນໃຊ້ໄດ້ບັນຊີດຽວ. ເຮົາກໍໃສ່ຊື່ລົງໄປນະ. ດຽວແອດຈະເອົາຮູບພາບໃຫ້ເບິ່ງເດີ ກ່ອນທີ່ແອດຈະຢືນຢັນໃຫ້ເພື່ອນໆໄດ້ເບິ່ງ. ຮູບພາບກໍມີປະມານນີ້ ເຫັນບໍ່? ທຳອິດກໍຈະມີເລກໄອດີ ຫຼືວ່າບັດປະຊາຊົນ ແລ້ວກໍອັບໂຫຼດດ້ານໜ້າ ດ້ານຫຼັງບັດ ແລ້ວກໍຕອນຖືບັດ ປະມານນີ້ເນາະ. ອັນນີ້ເປັນຕົວຢ່າງ ດຽວແອດຈະຂໍອັບໂຫຼດກ່ອນ. ຫຼັງຈາກເຮົາສົ່ງຮູບເນາະ ນີ້ກໍຈະເປັນຮູບດ້ານໜ້າບັດ ດ້ານຫຼັງບັດ ແລ້ວກໍອັບໂຫຼດຮູບພາບຖືບັດແບບນີ້. ຈາກນັ້ນເຮົາກົດຊັບມິດ ເຮົາກໍລໍການຕວດສອບ. ໂອເຄເນາະ ດຽວແອດຈະກົດກັບກ່ອນ. ນີ້ ພໍກົດກັບມາປຶບນີ້ ຢູ່ຫວ່າງນີ້ມັນກໍຈະເປັນ Security ຄວາມປອດໄພ. ສຳລັບການຕັ້ງຄ່າພາສາແມ່ນໂຕນີ້ ເລື່ອນລົງມາ ເຫັນບໍ່? ເຮົາກໍເລືອກເປັນພາສາລາວ ມັນຈະງ່າຍເດີທຸກຄົນ. ກົດກັບບາດນີ້ ເຫັນບໍ່? ການຢືນຢັນຕົວຕົນ. ສຳລັບການດາວໂຫຼດແອັບກໍຄືໂຕນີ້ ເພື່ອນໆກໍສາມາດດາວໂຫຼດແລະຕິດຕັ້ງ. ເຫັນບໍ່? ໃນການຢືນຢັນຕົວຕົນ ເຮົາກໍລໍມັນກວດສອບ ເຮົາຈັ່ງຊິສາມາດທຳທຸລະກຳໄດ້. ບາດນີ້ເຮົາມາເບິ່ງໃນການສ້າງລາຍໄດ້ນີ້ ມັນຊິມີຢູ່ສອງຢ່າງ ກໍຄືໂຕນີ້ ETF ນີ້ ໃນຈຳນວນລາຄານີ້ 10 ຫຼຽນນີ້ ໃຊ້ໄດ້ຢູ່ 360 ວັນ ແມ່ນລາຍໄດ້ຕໍ່ວັນນີ້ 11 ເນາະ 11 ເປີເຊັນ ເຮົາຕ້ອງມາຫານສອງກັບແພລດຟອມມັນ. ຕົວຢ່າງຄືຕົວ 10 ຫຼຽນ ກໍຄືຕົວນີ້ ມັນຢູ່ໄດ້ 8 ເປີເຊັນເນາະ ຫານ 0.08 ຫານໃຫ້ສອງ 360 ວັນ ເຮົາຈະໄດ້ຢູ່ວັນລະ 0.4 ເຮົາໄດ້ຢູ່ 0.4 ຕໍ່ວັນ ໂຕນີ້ເນາະ. ໃນນີ້ມັນຂຽນວ່າໄດ້ໜຶ່ງຫຼຽນຢູ່ ພໍມາຫານສອງ ເຮົາໄດ້ຢູ່ 0.4 ຕໍ່ວັນເດີທຸກຄົນ. ບາດນີ້ມາເບິ່ງໂຕທີສອງ ໂຕທີສອງນີ້ ຖ້າເຮົາເຕີມ 30 ໃຊ້ໄດ້ຢູ່ 360 11% ຄືກັນ ເຮົາໄດ້ຢູ່ວັນລະ 3.48 ໃນລະບົບມັນ 3.48 ແຕ່ວ່າເວລາຖອນເນາະ ໂອ ເວລາປັນຜົນລາຍວັນ ຫຼັງຈາກຫານສອງແລ້ວ ເຮົາຊິໄດ້ຢູ່ 2.4 ແມ່ນບໍ່? ແອັດຊິເບິ່ງດີໆກ່ອນ ຫານສອງ ເຮົາຊິໄດ້ຢູ່ 0.4 ແພັກເກດໂຕທີສອງນີ້ 30 ເນາະ ເຮົາຊິໄດ້ຢູ່ 2.23 ຕໍ່ວັນ. ມາໂຕທີສາມ ສຳລັບໂຕທີສາມນີ້ ມັນຊິປັນຜົນລາຍວັນເລີຍ 70 ນີ້ ເຮົາຊິໄດ້ອີກ 11% ໃນລະບົບມັນ 8 ຫຼຽນ ຫຼັງຈາກຫານສອງກັບເຈົ້າຂອງແພລດຟອມແລ້ວ ເຮົາຈະໄດ້ຢູ່ 2.9 ໃນທຶນ 70 ຫຼຽນ 2.94 ເນາະ. ໃນໂຕທີສີ່ນີ້ 120 ຫຼຽນ ເຮົາຊິໄດ້ຢູ່ 5.1 ຫຼຽນຕໍ່ວັນເນາະ ສຳລັບໂຕແຜນສີ່ ແຕ່ວ່າໃນລະບົບມັນນີ້ ມັນຊິໄດ້ຢູ່ 14 ຫຼຽນ ຫຼັງຈາກເຮົາຫານສອງນະ ມັນຈະໄດ້ຢູ່ຫ້າຈຸດປາຍເນາະ. ຕ້ອງໄດ້ 600 ຫຼຽນແຜນນີ້ ສູງສຸດເນາະ 600 ຫຼຽນແຜນ ໃຊ້ໄດ້ຢູ່ 360 ວັນ ທຸກແຜນເລີຍ. ຄລິບຕໍ່ໄປແອັດຈະມາອັບເດດວິທີເຕີມ ແລ້ວກະເຂົ້າຮ່ວມຈອຍກຸ່ມໃຫ້ເພື່ອນໆໄດ້ຕິດຕາມນຳກັນ.